ອົາ. ສະບາຍດີເດີທຸກຄົນ ສະບາຍດີ. ນີ້ມາຊ້າໜ້ອຍໜຶ່ງເນາະ ວ່າຊິມາຕອນ 8 ໂມງເຄິ່ງ ແຕ່ເຮົາມາກະກຽມແລ້ວມັນບໍ່ທັນເນາະ ໄປມາຊ້າໜ້ອຍໜຶ່ງ ຂໍໂທດທຸກຄົນເດີ. ຖ້າໃຜທີ່ເຂົ້າມາແລ້ວກໍກົດໄລກົດແຊ ເປັນກຳລັງໃຈກັນແດ່. ເອົາ ມື້ທຳອິດ ມື້ແລກເນາະ ມື້ແລກ ມື້ແລກ ມື້ທຳອິດ ຕ້ອງໄດ້ຄ່ອຍໆ ຄ່ອຍໆເປັນ ຄ່ອຍໆໄປກັນ. ໂອເຄ ລໍຖ້າຄົນມາເບິ່ງກ່ອນເນາະ ລໍຖ້າຄົນເບິ່ງກ່ອນ. ຂາຍໄກ່ເດີ ຂາຍໄກ່ເດີ ໂລ 129,000 ໂລ 129,000. ມື້ອື່ນເຊົ້າສົ່ງ ມື້ອື່ນເຊົ້າສົ່ງ ມື້ອື່ນເຊົ້າສົ່ງເດີ 129,000 ພີ່ນ້ອງ 129,000. ໃຫ້ສະເພາະແຕ່ເຈັດລາຍການ ມື້ນີ້ເຈັດລາຍການ ເຈັດລາຍການເດີ. ດຽວມັດໄກ່ກ່ອນ ນີ້ໄກ່ໂຕງາມໆແບບນີ້ເລີຍພີ່ນ້ອງ ໄກ່ໂຕງາມໆແບບນີ້ເລີຍ. ດຽວມອດໄຟສາຍກ່ອນ ດຽວຊິບໍ່ເຫັນແຈ້ງ. ໄກ່ໂຕງາມໆເດີ ຕຸ້ຍໆງາມໆ ພີໆເດີພີ່ນ້ອງເດີ. ໃຜຢາກໄດ້ກໍທັກທາຍເຂົ້າມາ ເບີວັອດແອັບເດີ ວັອດແອັບລູກດຽວເດີພີ່ນ້ອງ ວັອດແອັບ ວັອດແອັບ. ຂາຍໄກ່ ຂາຍໄກ່. ໂອເຄ ຮຽບຮ້ອຍລະ. ອ້າວ ໄປ ໄຟສາຍເດີ ໄຟສາຍເດີ. ໂອ້ຍ ເມື່ອຍ ໝົດມື້ແລ້ວກໍຍັງເມື່ອຍ ຍັງໄດ້ສູ້ຊົນຢູ່ພີ່ນ້ອງ. ຕອນນີ້ ນີ້ທາງຫຼັງນີ້ກໍໄກ່ເດີ ໄກ່ຢູ່ທາງຫຼັງນີ້ ໄກ່ ທາງນີ້ກໍມີ ທາງນີ້ກໍມີເນາະ ແຕ່ມີຫຼາຍຢູ່ ມີຫຼາຍຢູ່ພີ່ນ້ອງ. ແຕ່ສະເພາະມື້ນີ້ຈະມາຢູ່ເຈັດລາຍການເນາະ ເຈັດລາຍການ ກໍຄືມີໄກ່ຫົກໂຕກັບໄກ່ຄູ່ເນາະ ໄກ່ຄູ່ຂວັນຄູ່ໜຶ່ງ ມາຈັດໃຫ້ພີ່ນ້ອງເລີຍ. ໄກ່ດີໆງາມໆ ຈາກທຳມະຊາດແທ້ ຕົວນີ້ໄກ່ເອົາມາຈາກທຳມະຊາດ ໄກ່ລາດເດີ ໄກ່ພື້ນເມືອງເຮົານີ້ແຫຼະ ໄກ່ລາດ ໄກ່ລາດ ໄກ່ລາດ. ເອົາ ໃຜເຂົ້າມາກໍຝາກກົດໄລກົດແຊກັນແດ່ເດີ ກົດໄລກົດແຊກັນໄປເດີ. ມາທ່ຽວເຈັດຄົນ ແປດຄົນນີ້ເຮົາກໍເລີ່ມມາແລ້ວເນາະ ຫຼືວ່າຖ້າວ່າຜູ້ໃດທີ່ມາບໍ່ທັນຕອນໄລຟ໌ສົດນີ້ກໍທັກເຂົ້າເບີວັອດແອັບໄດ້ເນາະ ທັກເຂົ້າເບີວັອດແອັບໄດ້ເນາະ. ດຽວເຮົາຈະມາຕອບກັນຢູ່ທີ່ວັອດແອັບເນາະ. ໂອເຄ ທັກທາຍສະບາຍດີເດີ ສະບາຍດີເດີ ທັກທາຍສະບາຍດີ. ເອົາ ເຂົ້າມາໄດ້ຍິນຢູ່ບໍ່? ສຽງແຈ້ງຢູ່ບໍ່ພີ່ນ້ອງ? ສຽງແຈ້ງຢູ່ບໍ່? ສຽງແຈ້ງຢູ່ບໍ່ນີ້? ໄກ່ເນາະ ໄກ່ແມ່ ໄກ່ແມ່ໂຕຕຸ້ຍໆງາມໆເດີພີ່ນ້ອງເດີ. ແມ່ໂຕຕຸ້ຍໆງາມໆເນາະ. ໂຕນີ້ຈະມີຢູ່ ໂຕນີ້ມັນຈະມີຢູ່ຈັກໂລ? ໂອ້ຍ ເຈ້ຍນີ້ ມາຍາກເນາະໂຕນີ້. ໂຕນີ້ຈະມີຢູ່ 2 ໂລ 4 ເນາະ. 2 ໂລ 4 ໂຕນີ້ 2 ໂລ 4 2 ໂລ 4 ໂຕນີ້. ດຽວທັກເຂົ້າເບີວັອດແອັບເນາະ ສົນໃຈໂຕໃດທັກເຂົ້າເບີວັອດແອັບ ແລ້ວຈະສົ່ງລາຍລະອຽດໃຫ້ເນາະ. ສັ່ງແລ້ວກໍມີນ້ຳໜັກເທົ່າໃດເທົ່າໃດ ລາຄາເທົ່າໃດເນາະ. ໂຕນີ້ ເອົາ ທັກເຂົ້າມາພີ່ນ້ອງ. ນີ້ໆໆ ໄກ່ງາມໆເດີ ໄກ່ແມ່ງາມໆ ນີ້ ນີ້ ຕຸ້ຍໆເລີຍນີ້ ຕຸ້ຍໆງາມໆ ພີ່ນ້ອງ. ນີ້ ໄກ່ແມ່ ໄກ່ແມ່ ໄກ່ແມ່. ໂອ້ ໃຜມັກກິນໄກ່ແມ່ແບບນີ້ນີ້ແຊບໄດ໋ ຊີ້ນຕົ້ມແບບອ່ອນໆກິນເນາະ. ໃສ່ສະໝຸນໄພເຂົ້າໄປອີກນີ້ແຮ່ງແຊບພີ່ນ້ອງ. ນີ້ເນາະ ໄກ່ແມ່. ໂຕນີ້ນີ້ພິມ ກ.1 ເດີ ສົນໃຈ ກ.1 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 2.4 ໂລ 2.4 ກິໂລ 2.4 ກິໂລເດີ ໂລ 129,000 ກີບເນາະ 129,000 ກີບ. ຄິດໄລ່ເອົາເນາະ 2 ໂລ 4 2 ໂລ 4 ນີ້ 2 ໂລ 4 309,600 ກີບເນາະ 309,600 ກີບ. ສົນໃຈທັກເຂົ້າເບີວັອດແອັບ ທັກເຂົ້າເບີວັອດແອັບເດີ. ເບີວັອດແອັບກໍເອົາໄວ້ຢູ່ຕໍ່ໜ້າພີ່ນ້ອງແລ້ວເນາະ. ຜູ້ໃດສົນໃຈກໍທັກທາຍເຂົ້າມາເລີຍ. ມື້ໜ້າສົ່ງວັນທີ 15 ເນາະ ທີ 15 ສົ່ງ. ໂອເຄ ລາຍການທີໜຶ່ງ ໄກ່ແມ່ເນາະ. ງາມໆແບບນີ້ເລີຍ. ໂອ້ ງາມເດີ ງາມເດີ ນີ້ ນີ້. ໂອ້ ອ່າງນີ້ເອີ້ນວ່າເຕັມເລີຍນີ້ ນີ້ ນີ້. ຊີ້ນກໍຊີ້ນດຳເດີນີ້ ໄກ່ແມ່ຊີ້ນດຳ ຊີ້ນດຳ ແຊບສຸດ. ມື້ໜ້າເຊົ້ານີ້ ຖ້າວ່າໃຜຍັງບໍ່ຢາກອອກຕະຫຼາດນີ້ ເຂົ້າມາຊື້ຜ່ານຕອນນີ້ກໍໄດ້ເນາະ. ມື້ອື່ນເຊົ້າສົ່ງເນາະ 6 ໂມງເລີ່ມສົ່ງ 6 ໂມງເດີນສົ່ງ. ໂອເຄ ເອົາ ລາຍການທີໜຶ່ງ ກ 1 ນະ ໄກ່ແມ່ແກ້ວເນາະ ໄກ່ແມ່ງາມໆແບບນີ້ເນາະ ໃຜຢາກໄດ້ໄປກິນໄປລ້ຽງກໍໄດ້ເດີ ໂຕນີ້ເດີ ນຳເນາະ ໄປລ້ຽງກໍໄດ້ເນາະ. ໂອເຄ ຕໍ່ໄປ ລາຍການຕໍ່ໄປເນາະ ກ 1 ພິມ ກ 1 ສົນໃຈ ກ 1 ເລີຍນີ້ ກ 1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  ທັກເຂົ້າເບີວັອດແອັບເດີ. ຖ້າວ່າຜູ້ໃດປິດກ່ອນກໍໄດ້ກ່ອນເນາະ. 390,600 ກີບ 390,600 ກີບ. ໂອເຄ ຜູ້ດຽວເນາະ ຍັງຜູ້ດຽວຢູ່ ຫາກໍເລີ່ມມື້ແລກເນາະ ເລີ່ມມາເຮັດເນາະ. ເອົາ ເຂົ້າມາກໍທັກທາຍສະບາຍດີກັນເດີພີ່ນ້ອງເດີ. ລາຍການຕໍ່ໄປ ລາຍການທີສອງນະ ລາຍການທີສອງ ລາຍການທີສອງກໍຄືນີ້ເລີຍນະ ໄກ່ແມ່ດຳເນາະ ໂຕນີ້ເອົາໄປລ້ຽງລູກ ລ້ຽງດູຕໍ່ກໍໄດ້ເດີ ໂຕນີ້ເດີ ລ້ຽງດູຕໍ່ກໍໄດ້ເດີ ໂຕນີ້ເດີ. ນີ້ໆ ໄກ່ແມ່ນີ້ ໂອ້ ງາມໆ ເນາະ ຄັດແຕ່ໂຕງາມໆມາໃຫ້ເຮົາເນາະ. ອັນນີ້ກໍໄກ່ແບບປະສົມນະເນາະ ໄກ່ແບບໂຕແມ່ເປັນສີດຳ ໂຕຜູ້ສີຂາວ ແລ້ວມັນກໍດຳຫຼາຍເນາະ ເປັນໄກ່ແມ່ດຳສ່ວນຫຼາຍໂຕນີ້ ໄກ່ແມ່ສີດຳ. ໂອ້ ຊີ້ນແໜ້ນໆ ຊີ້ນແໜ້ນໆ ພີ່ນ້ອງ ເບິ່ງເດີ ຊີ້ນແໜ້ນໆ. ກ 2 ກ 2 ສົນໃຈພິມ ກ 2 ເດີ ພິມ ກ 2 ພິມເຂົ້າ ທັກເຂົ້າເບີວັອດແອັບເດີ ກ 2 ກ 2 ນີ້ ງາມເລີຍ. ເອົາ ເອົາ ທຸກຄົນເຫັນບໍ່ທຸກຄົນ? ນີ້ໂຄດງາມເລີຍເນາະ. ໂອ້ ໄກ່ຊີ້ນແໜ້ນໆເລີຍນີ້ ຊີ້ນແໜ້ນໆ. ເຂົາເຈົ້າເກືອແຕ່ເຂົ້າເດີ ໄກ່ທຳມະຊາດແບບຊາວບ້ານເຂົາເຈົ້າລ້ຽງເນາະ ເຂົາເຈົ້າເກືອແຕ່ໄກ່ເນາະ. ນີ້ງາມ ຕຸ້ຍດີພີງາມເນາະ. ໂອ້ ນີ້ ແລະ ໄກ່ກໍຊຸດນີ້ແຫຼະ ຊີ້ນເນາະ. ເອົາ ເອົາ ທັກທາຍກັນເຂົ້າມາພີ່ນ້ອງ. ສະບາຍດີເດີ ສະບາຍດີເດີສ່ຽວເດີ. ເຂົ້າມາກໍຝາກກົດໄລກົດແຊເປັນກຳລັງໃຈໃຫ້ກັນແດ່ພີ່ນ້ອງເອີຍ. ທັງໝູ່ເພື່ອນທັງຫຼາຍເນາະ ທຸກຄົນ ບໍ່ວ່າຈະເປັນຊົນເຜົ່າໃດກໍຕາມນະ ເຂົ້າມາກໍທັກທາຍສະບາຍດີກັນໄດ້. ໂລ 129,000 ກີບພີ່ນ້ອງ ໂລ 129,000 ກີບ. ເອົາ ທັກທາຍກັນເຂົ້າມາໄດ້ເດີພີ່ນ້ອງເດີ. ດຽວເຮົາຈະກິນນ້ຳກ່ອນເນາະ ຫິວນ້ຳເດີ ເຮັດວຽກມາໝົດມື້ກໍກິນນ້ຳກິນຢາໄປພ້ອມ ແລ້ວກໍໄລຟ໌ໄປພ້ອມເນາະ. ມີສອງລາຍການລະ ລາຍການຕໍ່ໄປເປັນລາຍການທີສາມເນາະ ລາຍການທີສາມເປັນໄກ່ແມ່ເຫຼືອງເນາະ ໄກ່ແມ່ເຫຼືອງ. ຊີ້ນແໜ້ນໆ ຊີ້ນງາມໆ ພີ່ນ້ອງ. ໂອເຄ ອັນນີ້ຄືໄດ້ກິນເຂົ້າ ກິນຢາເນາະ ກິນຢາໄປກ່ອນ. ເມື່ອຍໆ ອິດໆ ແບບຊີ້ກໍຫຼັງອາຫານກໍຕ້ອງກິນຢາແດ່. ມື້ລະຈອກເດີ ມື້ລະຈອກ ແລ້ວກໍບ່ວງໜຶ່ງເນາະ. ຂ້ອຍກິນມາດົນແລ້ວ ຂ້ອຍຕຸ້ຍແລ້ວ ຈະກິນແຕ່ໂຕນີ້ເນາະ. ຫຼັງອາຫານ ກິນບ່ວງໜຶ່ງເນາະ ບ່ວງໜຶ່ງໂຕນີ້. ທັກທາຍກັນເຂົ້າມາພີ່ນ້ອງ ລາຍການຕໍ່ໄປ ລາຍການຕໍ່ໄປ ລາຍການທີສາມ ລາຍການທີສາມ. ຂໍກິນນ້ຳເຕີມແຮງເຕີມກຳລັງໃຈໜ້ອຍໜຶ່ງ. ຫາກເວົ້າບໍ່ຄ່ອງບໍ່ແຈ້ງໂຕໃດກໍຄອມເມັນບອກກັນແດ່ເດີ. ຖ້າວ່າສຽງບໍ່ແຈ້ງບໍ່ນັ້ນກໍຊິປັບເນາະ ເພາະວ່າຄ່ຳມານີ້ລະເນັດມັນຢາກເຍີນແດ່ ເນັດຢາກຊ້າແດ່. ຊົມຢາ ຊົມຢາແລ້ວກໍຖ້າຄົນເຂົ້າມາເບິ່ງເນາະ. ຢູ່ໃສຍາມນີ້ສ່ຽວ? ໂອ້ ຢູ່ບ້ານນີ້ແຫຼະສ່ຽວເອີຍ ຢູ່ບ່ອນເກົ່າແຕ່ສະໄໝໂຕອັນມາຕີບານນຳຕະຫຼອດນີ້ແຫຼະ ຢູ່ບ້ານຍວນນີ້ແຫຼະ ບ້ານຍວນເມືອງແປກນີ້ແຫຼະ ໂພນສະຫວັນ. ຍາມນີ້ນີ້ຄືນມາຢູ່ພີ້ແລ້ວ ມາຊອກເງິນ ຊອກເງິນປົວຕົວເອງ ແລ້ວກໍຊື້ຢາ ວ່າຮູ້ນຳກັນຫັ້ນແຫຼະ ຜ່ານມາຫັ້ນມັນເຈີບັນຫາຢ່າງໜັກເນາະ. ຕໍ່ໄປ ໂອເຄ ເຕີມໜ້ອຍໜຶ່ງເນາະ ຈະບໍ່ມາຢູ່ດົນເນາະ ຢູ່ດົນກໍຫຼາຍຄົນກໍຊິຄ້ານເບິ່ງເນາະ. ລາຍການຕໍ່ໄປ ລາຍການນະ ລາຍການທີສາມເນາະ ລາຍການທີສາມ ໄກ່ແມ່ເຫຼືອງນະ ໂລ 100,000 ໂລ 129,000 ເດີ 129,000 ກີບຕໍ່ກິໂລ. ນີ້ເນາະ ໄກ່ແມ່ເຫຼືອງເນາະ ໄກ່ແມ່ເຫຼືອງ. ໂອເຄ ດຽວທຸກຄົນຊິລາຍຕາ ມັນກໍຮ້ອງເລີຍ ມັນກໍຮ້ອງເລີຍນີ້ ໄກ່ງາມໆເລີຍພີ່ນ້ອງນີ້. ໂອ້ ຕົວງາມໆເລີຍ. ລາຍການທີສາມເດີ ກ 3 ຈະໃຫ້ສະເພາະແຕ່ເຈັດຄົນເຈັດທ່ານເທົ່ານັ້ນເນາະ. ມີທັງໄກ່ແບບຊີ້ ແລ້ວກໍມີທັງ ໄກ່ຄູ່ເນາະ ໄກ່ຄູ່ຄູ່ໜຶ່ງເດີ ໄກ່ຄູ່ຄູ່ໜຶ່ງ ຄືພໍດີສູ່ຂວັນເລີຍເນາະ ພໍດີສູ່ຂວັນງາມໆເລີຍ ໄກ່ ໂອ້ ໂຄດງາມເລີຍພີ່ນ້ອງ ໂອ້ ຕຸ້ຍໆ ງາມໆເລີຍ ຊີ້ນແໜ້ນໆ ຊີ້ນແໜ້ນໆ ພີ່ນ້ອງ ຝາກກົດໄລກົດແຊແດ່ ເຂົ້າມາແລ້ວຝາກກົດໄລກົດແຊແດ່ ສຽງໄກ່ກໍເອົາດັງກ່ອນສຽງຂ້ອຍເນາະ ກໍລົມບໍ່ຄ່ອຍແຈ້ງດີ ເພາະວ່າສັນຍານກໍບໍ່ດີເດ້ ຖ້າວ່າຢາກໄດ້ກໍທັກທາຍເຂົ້າມາທາງວັອດແອັບເນາະ ກ.3 ກ.3 ເອົາແລ້ວ ເອົາແລ້ວ ໄປແລ້ວ ໂອ້ ກ.3 ເດີນີ້ເດີ ກ.3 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 ນີ້ ກ.3 ໂອ້ຍ ທຸກຄົນຊິບໍ່ເຫັນເນາະ ເພາະວ່າຂ້ອຍໃສ່ກ້ອງໜ້າເນາະ ມັນຈະປິ່ນລວງດຽວ ກ.3 ກ.3 ນີ້ ກ.3 ກ.3 ນີ້ມີ 1.5 ເນາະ 1.5 ກິໂລກຣາມ ຢູ່ທີ່ 193,500 ກີບເນາະ 193,500 ກີບ ໂລໜຶ່ງ 129,000 ກີບພີ່ນ້ອງ 129,000 ກີບ ໂຕນີ້ເດີ ລາຍການທີສາມເດີ ສູ້ໆ ສ່ຽວ ມີໂອກາດມາຢາມເດີ ໂອເຄ ວ່າງມື້ໃດເຂົ້າມາຫາໄດ້ເລີຍເນາະ ຢູ່ບ້ານນີ້ກັບຢູ່ຕະຫຼາດນັ້ນແຫຼະ ກາງຄືນກໍຊິຢູ່ບ້ານນີ້ ແລະ ຕອນສວຍກໍຢູ່ຕະຫຼາດນັ້ນແຫຼະ ຄືແຕ່ກ່ອນນັ້ນແຫຼະ ຢາກໄດ້ໄກ່ຕີເຈົ້າເດ້ສ່ຽວເອີຍ ເອົາມາຂາຍແດ່ ໄກ່ເອກເຈົ້າຫັ້ນນາ ເຈົ້າໄຟຊຽງຂວາງນີ້ນະ ໂອເຄເນາະ ລາຍການທີສາມນີ້ ໄກ່ແມ່ເດືອນ ໂອເຄ ຕົວງາມໆເນາະ ງາມໆ ຊີ້ນແໜ້ນໆເລີຍພີ່ນ້ອງ ຊີ້ນແໜ້ນໆເດີ ຊີ້ນແໜ້ນໆເດີ ເຂົ້າມາເດີ ເຂົ້າມາເດີ ໃຜຢາກໄດ້ກໍທັກເຂົ້າເບີວັອດແອັບເດີ ເຂົ້າເບີວັອດແອັບເນາະ ໃຜປິດກ່ອນໄດ້ກ່ອນເດີ ໝານໆເດີພໍ່ຄ້າ ເອົາ ຂອບໃຈເດີອີ່ປ້າເດີ ຂອບໃຈ ຂອບໃຈ ລາຍການທີສາມນີ້ 1.5 ກິໂລກຣາມ 193,500 ເນາະ 193,500 ໃຜປິດກ່ອນໄດ້ກ່ອນເນາະ ໂຕນີ້ໃຜປິດກ່ອນໄດ້ກ່ອນ ທັກເຂົ້າມາທາງເບີວັອດແອັບເດີ ກໍຝາກກົດໄລກົດແຊໄປເດ້ ຝາກກົດໄລກົດແຊໄປເດ້ ລາຍການທີສາມ ຕໍ່ໄປຈະເປັນລາຍການທີສີ່ເນາະ ໄກ່ຜູ້ງາມໆເດີ ລາຍການທີສີ່ນີ້ ໄກ່ຜູ້ງາມໆ ຊີ້ນແໜ້ນໆເດີ ກິນນີ້ ຮັບປະກັນວ່າແຊບແນ່ນອນ ແລະ ບໍລິການດ້ວຍຄວາມເພິ່ງພໍໃຈແນ່ນອນ ຈາກທີ່ຊື້ຈາກເຮົາແລ້ວ ບໍ່ແມ່ນວ່າຈະໄດ້ແຕ່ໄກ່ເນາະ ໄດ້ທັງຄວາມສຳພັນ ແລ້ວກະໄດ້ການບໍລິການນຳເນາະ ໂອເຄ. ໄປຕໍ່ ຈະບໍ່ມາຢູ່ດົນເນາະ ໄລນີ້ປະມານ 20 ຫາ 25 ນາທີນັ້ນແຫຼະ ລາຍການທີສີ່ເນາະ ລາຍການທີສີ່ ໂອ້ ໄປໃສລະ ລາຍການທີສີ່ ນີ້ລະ ລາຍການທີສີ່ ລາຍການທີສີ່ ໂອ້ ໄກ່ຜູ້ ໄກ່ສະບາງາມໆເດີ ເດີ ໂອ້ ໂຕງາມໆ ຢ່າຮ້ອງຫຼາຍ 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 ໂອເຄ ນີ້ເນາະ ນີ້ ໂຕງາມໆແບບຊີ້ເລີຍເນາະ ພີ່ນ້ອງເນາະ ງາມໆແບບນີ້ເລີຍ ໂຕນີ້ເປັນລາຍການທີສີ່ ມີຢູ່ ໂຕນີ້ຈະມີຢູ່ 2.2 ໂລ ພີ່ນ້ອງ 2.2 ໂລ 2.2 ໂລ 283,800 ກີບເນາະ 283,800 ກີບເນາະ ນີ້ເນາະ ງາມໆແບບຊີ້ເລີຍພີ່ນ້ອງ ຊີ້ນແໜ້ນໆ ຊີ້ນແໜ້ນໆ ຢາກໄດ້ໄປກິນທັກມາເນາະ ມື້ອື່ນເຊົ້າສົ່ງເດີ ມື້ອື່ນເຊົ້າສົ່ງ 6 ໂມງເລີ່ມສົ່ງນະ ຄືບາງຄົນກໍທັກມາເຂົ້າທາງເບີວັອດແອັບເລີຍ ເຂົາເຈົ້າຈະບໍ່ມາເບິ່ງໄລເນາະ ບາງຄົນກໍບໍ່ເຫັນເນາະ ຝາກໄລຝາກແຊໄປເດີ ສົ່ງສະເພາະເຂດໂພນສະຫວັນເດີເນາະ 5 ກິໂລແມັດລົງມາເນາະ ຂ້າງໄຂກໍສົ່ງ ຂ້າງໄຂກໍສົ່ງ ຖ້າໄປທາງຫຼັກຫ່ວງນີ້ຈະບໍ່ສົ່ງແລ້ວເດີ ໄປທາງຫຼັກຫ່ວງນີ້ມັນຢາກໄກເດ້ເນາະ ແຕ່ວ່າໃຫ້ຄ່ານ້ຳມັນລົດກໍຊິໄປຢູ່ເນາະ ບໍລິການເຕັມທີ່ ເອົ້າ ນີ້ ໄກ່ງາມໆເລີຍເນາະ ລາຍການທີສີ່ ລາຍການທີສີ່ເນາະ ເບິ່ງຕາມລາຍການທີ່ເຂົາເຈົ້າໄດ້ຂຶ້ນໄວ້ຢູ່ໃນໜ້າຈໍນະ ລາຍການທີສີ່ໂຕນີ້ ໂອ້ ໄກ່ງາມໆ ແລ້ວກໍໄປເບິ່ງຢູ່ຄອມເມັນໄດ້ເນາະ ຢູ່ຄອມເມັນ ໂອເຄ ຈະເອົາໄວ້ຢູ່ຄອມເມັນເນາະ ປິດມື້ນີ້ເດີ ທຸກໂຕຢູ່ທີ່ເອົາມາໄລນີ້ກໍນີ້ ໂອ້ຍ ສັນຍານເຍີນເດ້ ໂອ້ຍ ສັນຍານເອີຍ ຢ່າຟ້າວດັບເດີ ຄ່ຳມາແລ້ວສັນຍານເຍີນເນາະ ນີ້ ລາຍການທີສີ່ ໂອ້ ໂຄດງາມເລີຍພີ່ນ້ອງ ໃຜຢາກໄດ້ໄປກິນເນາະ ໂຕນີ້ນີ້ ຖ້າວ່າເປັນໃຜຢູ່ກຳເນາະ ໃຜຢູ່ກຳເນາະ ກິນໄດ້ເດີ ໃຜຢູ່ກຳໂຕນີ້ນີ້ 2 ໂລ 2 ຊີ້ນແໜ້ນໆ ຊີ້ນງາມໆ ຄັກໆ ແບບນີ້ພີ່ນ້ອງ ຈັດສົ່ງເຖິງບ້ານຂອງທ່ານແລ້ວມື້ນີ້ນະ ເຂົ້າມາເລີຍ ທັກຊື້ມື້ນີ້ ມື້ໜ້າສົ່ງພີ່ນ້ອງ ມື້ໜ້າສົ່ງ ໂອເຄ ເອົາ ແລ້ວຝາກມາສະໜັບສະໜູນເດ້ເນາະ ສະໜັບສະໜູນຊ່ວຍກັນເດີ. ຜ່ານມາກໍມາຂໍແຕ່ເງິນ ດຽວນີ້ຊິມາຫາເງິນເດ້ ບັດນີ້ຊິມາຫາເງິນໃຫ້ທຸກຄົນເດ້. ໄປພີ້ແລ້ວ ເອົ້າ ມັນໜີ. ຂໍຈັບໂຕກັນ ຂໍຈັບໂຕກັນ ຂໍຈັບໂຕກັນ. ເອົ້າ ໄປໃສລະນີ້ ໄປໃສລະ? ລາຍການທີຫ້າເດີ ໂຕນີ້ເດີ ລາຍການທີຫ້າ ລາຍການທີຫ້າ. ເອົ້າ ມັກຕົວໃດເອົາ ມັກຕົວໃດຄອມເມັນມາເດີເນາະ ບອກໄດ້ ບອກໄດ້. ກ 1 ກ 2 ກ 3 ກ 4 ໄປເທົ່າໃດ ມັກຕົວໃດຄອມເມັນມາເນາະ. ເຂົ້າໄປເບິ່ງຢູ່ຄອມເມັນໄດ້ເນາະ. ໂອເຄ ຕົວນີ້ລາຍການທີຫ້າເດີພີ່ນ້ອງ ລາຍການທີຫ້າ ລາຍການທີຫ້າ. ໂອ້ ໄກ່ເດີ ນ້ອງ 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 ນ້ອງຢູ່ກ່ອນເນາະ. ນີ້ ລາຍການທີຫ້າ ໄກ່ຜູ້ຕົວງາມໆເນາະ ພໍດີກິນເລີຍນີ້. ໄກ່ຊອບຜູ້ບ່າວຜູ້ສາວເນາະ ໄກ່ຊອບຜູ້ບ່າວຜູ້ສາວ ຈີບໄດ້ເດີ ຈີບໄດ້ເດີ ໄກ່ຕົວນີ້ນີ້ຈີບໄດ້. ງາມເລີຍພີ່ນ້ອງນີ້. ລາຍການນີ້ ລາຍການທີຫ້າກໍຄື 1.8 ເນາະ 1.8 1.8 1.8 ກິໂລນະ 1.8 ກິໂລ. 232,200 ຕົວນີ້ 232,200 ເນາະ 232,200. ໂອເຄ ປິດແລ້ວ ດຽວເບິ່ງຕົວນີ້ກ່ອນ. ໂອເຄ ລາຍການທີສອງ ລາຍການທີສອງປິດໄປແລ້ວເດີ ລາຍການທີສອງປິດໄປແລ້ວ. ຄືຕົວນີ້ເນາະ ປິດແລ້ວ ຄົນໂອນເງິນມາຕາມແລ້ວ. ຕົວນີ້ ລາຍການທີສອງນີ້ປິດໄປແລ້ວເດີ ປິດແລ້ວ ລາຍການທີສອງ ໄກ່ແມ່ຕົວນີ້ ປິດ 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 ຕົວນີ້. ລາຍການທີສອງ ຂອບໃຈເດີ ຂອບໃຈເດີອ້າຍເດີ ຂອບໃຈທີ່ສະໜັບສະໜູນເດີ. ເບິ່ງອ້າຍບໍ່ຄອມເມັນກໍອ້າຍກໍຊື້ເນາະ. ຂອບໃຈ ຂອບໃຈ ມື້ໜ້າເຊົ້າສົ່ງໃຫ້ເດີ. ໂອເຄ ລາຍການທີສອງປິດໄປເດີ. ຍັງອີກສອງລາຍການ ຍັງອີກສອງລາຍການ. ເຮງໆເດີ ເອົາ ຂອບໃຈເດີປ້າເດີ ຂອບໃຈເດີ ຂອບໃຈ. ຜ່ານມາກໍຄືພີ່ນ້ອງຮູ້ນຳກັນຫັ້ນແຫຼະເນາະ ຄືປ່ວຍ ປ່ວຍເຈັບມາດົນ ກໍຫາເພິ່ງມາເລີ່ມເນາະ ເລີ່ມຈາກສູນອີກຄັ້ງ. ຄືຫວັງວ່າຄັ້ງນີ້ເປັນຕົ້ນໄປ ຄືຈະບໍ່ມີສູນອີກເນາະ ຄືທຸກຄົນທີ່ມາເບິ່ງໄລຟ໌ ມາເຫັນໄລຟ໌ນີ້ ກໍຈະຈະເລີນກ້າວໜ້າໄປພ້ອມກັນ ກໍຮັກແພງກັນໄປຄືເກົ່າຫັ້ນແຫຼະ. ແລະກໍພີ່ນ້ອງຮັກແພງ ໝູ່ເພື່ອນມິດສະຫາຍເນາະ. ບໍ່ໄດ້ໄປເຕະບານດົນແລ້ວເດ້ ຍາມນີ້ ຕີບານເຕະບານນີ້ບໍ່ໄດ້ໄປດົນແລ້ວ. ຄືນມາບາດນີ້ນີ້ຊິໄປສັງສັນນຳເນາະ ດຽວແລ່ນໄດ້ລະຊິໄປເຕະບານນຳ. ຍາມນີ້ນີ້ຍັງແລ່ນບໍ່ໄດ້ ພະຍາຍາມຢູ່ ພະຍາຍາມຝຶກຢູ່. ໂອເຄ ເອົາ ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊແດ່ເດີ. ເອົາ ກິນນ້ຳຂ້າມເວລາກັນ. ໂອເຄ ລາຍການຕໍ່ໄປ ລາຍການທີຫົກເນາະ ລາຍການທີຫົກ ໄກ່ແກ້ວເນາະ ໄກ່ຜູ້ແກ້ວເນາະ ລາຍການທີຫົກ ໄກ່ຜູ້ແກ້ວ. ນີ້ເລີຍ ໄກ່ຜູ້ແກ້ວໂຕງາມໆເລີຍພີ່ນ້ອງເດີ. ໃຜຢາກໄດ້ໄປເຮັດຮີດເຮັດຄອງບໍ ຢາກເອົາໄປເຮັດເຊື້ອເຮັດແນວນີ້ ທັກມາຕິດຕໍ່ມາຊອກໃຫ້ໄດ້ເນາະ. ເອົາແຕ່ໂຕດີໆງາມໆມາໃຫ້ເນາະ ຄັດມາ ຄັດແຕ່ໂຕດີໆງາມໆມາໃຫ້ເນາະ. ໄກ່ຫອນຕັ້ງແບບຊີ້ເດີ ໄກ່ຫອນຕັ້ງແບບຊີ້ເດີ. ແນະນຳຜູ້ລ້ຽງເນາະ ຜູ້ລ້ຽງທີ່ຂ້ອຍໄປຊື້ອັນມາເຫັນຄລິບນີ້ຫັ້ນນະ ລ້ຽງໄກ່ແບບຊີ້ເນາະ ເຂົາຈຶ່ງມັກ ເຂົາຈຶ່ງຊື້ເນາະ. ການທີສອງ ລາຍການທີສອງປິດແລ້ວເດີ. ໂອເຄ ໄປຕໍ່ ໂອເຄ ລາຍການທີໜຶ່ງ ໂຕໄກ່ແມ່ເນາະ ໄກ່ແມ່ນີ້ດຽວເອົາໃຫ້ເບິ່ງ ເພິ່ນຖາມຢູ່ WhatsApp ເນາະ ຖາມຢູ່ WhatsApp ດຽວເອົາໃຫ້ເບິ່ງເນາະ. ໂຕນີ້ ໂຕນີ້ເດີ ໂຕນີ້ເດີ ລາຍການທີໜຶ່ງເດີ ລາຍການທີໜຶ່ງ ໄກ່ແມ່ໂຕນີ້ເນາະ. ໂຕງາມໆເລີຍພີ່ນ້ອງ. ສົ່ງ ໂອເຄ ຮູບ ສົ່ງຮູບໃຫ້ແດ່. ໂອເຄ ນີ້ແຫຼະເນາະ ສົ່ງຮູບໃຫ້ແລ້ວ ແລ້ວກໍເບິ່ງຢູ່ສົດໆນີ້ເລີຍພີ່ນ້ອງ. ລາຍການທີໜຶ່ງເນາະ ເຈົ້າຖາມລາຍການທີໜຶ່ງ ນີ້ໆ ລາຍການທີໜຶ່ງ. ໂອ້ຍ ຢ່າດີ້ນ ຢ່າດີ້ນ ເຂົາຈະບໍ່ເຫັນຄັກ. ໄປຄ້ຳໄປສູ້ໄປໝານເພິ່ນເດີເນາະ. ໂຕນີ້ປິດບໍ່? ປິດບໍ່? ປິດບໍ່? ໂອເຄ ຖາມແມ່ ກ່ອນເດີ ຖາມແລ້ວກໍເບິ່ງເນາະ ຄັນປິດກໍປິດເນາະ. ສະເພາະມື້ນີ້ເດີ ສະເພາະມື້ນີ້ເດີ ລາຄາ 129,000 ກີບ 129,000 ກີບ ພ້ອມສົ່ງເຖິງໜ້າບ້ານຂອງທ່ານແລ້ວ ມື້ນີ້ບໍລິການສົ່ງເຖິງບ້ານຂອງທ່ານແລ້ວ. ໂອເຄ ເອົາ ລາຍການຕໍ່ໄປນະ ດຽວມີຄົນທັກມາແລ້ວ ໂຕນີ້ ມັນ ເຂົາເຈົ້າຊິຊື້ບໍ່? ດຽວຖ້າວ່າມັນໄດ້ປິດກະ ໂອເຄ ປິດໄປນຳກັນ. ລາຍການຕໍ່ໄປເປັນລາຍການທີເຈັດແລ້ວເດ້ເນາະ ລາຍການທີຫົກນີ້ໄປລະ ລາຍການທີຫົກຄືໄກ່ແກ້ວເນາະ. ໂອ້ ເມື່ອກີ້ຍັງເວົ້າບໍ່ຈົບ ເວົ້າລາຍການທີຫົກຕໍ່ເນາະ. ອັນນີ້ໄກ່ແກ້ວເນາະ ໃຜຢາກໄດ້ໄປເຮັດຮີດເຮັດຄອງເນາະ ໂອເຄ ນີ້ເນາະ ໂຕນີ້ເລີຍແນະນຳ ພໍດີຄັກ ພໍດີແນະເລີຍໂຕນີ້. ນີ້ ຄັດມາໃຫ້ເນາະ ຕີນນີ້ບໍ່ມີຕິເນາະ ຕີນນີ້ບໍ່ມີຕິເດີ ໄປເບິ່ງຮີດເບິ່ງຄອງນີ້ ສຸດຍອດລະໂຕນີ້ນະ ຄັດມາໃຫ້ເລີຍ. ນີ້ ຄັດມາໃຫ້ງາມໆແບບຊີ້ເລີຍພີ່ນ້ອງ. ໂອ້ ເດີ ນີ້ ຄັດມາໃຫ້ແລ້ວເນາະ. ນີ້ ຫອນກໍແມ່ນດີ ຕາກໍດີເດີພີ່ນ້ອງເດີ ຫອນກໍດີ ຕາກໍດີ ສົບກໍດີແລ້ວ ບໍ່ມີຕິ ບໍ່ມີຕຳໜິແລ້ວ. ແຕ່ບາດຂວາພຸ້ນເດີ ບາດຂວາພຸ້ນ ເຈົ້າຂວາດີກໍຄືວ່າດີ. ໄປ ເອົາ ໄປຕໍ່ກັນເນາະ. ເອົາ ລາຍການທີຫົກ ລາຍການທີເຈັດເນາະ ບາດນີ້ລາຍການທີເຈັດ. ເນັດ ໂອ້ຍ ເນັດຊ້າ ເນັດຊ້າ ຖ້າແປັບໜຶ່ງ ເນັດຊ້າ. ໄປໃສແລ້ວ ລາຍການທີເຈັດນີ້ ໄປຊອກກັນເດີ ລາຍການທີເຈັດນີ້ໄປຊອກກ່ອນ ລາຍການທີເຈັດນີ້ໄປຊອກກ່ອນ ລາຍການທີເຈັດເນາະ. ນີ້ ລາຍການທີເຈັດມາແລ້ວພີ່ນ້ອງເອີຍ ການທີເຈັດກໍຄືໂຕນີ້ເນາະ ໄກ່ຄູ່ເນາະ ໄກ່ຄູ່ງາມໆເດີ ຄັດມາໃຫ້ເລີຍ ໂດຍສະເພາະເຮັດຂວັນ ເຮັດຮີດ ເຮັດຄອງນີ້ ຄັກສຸດໂຕນີ້ນະພີ່ນ້ອງ. ນີ້ ຕີນນີ້ເລືອກມາໃຫ້ແລ້ວແຫຼະ ນີ້ ຕີນນີ້ບໍ່ມີຫັກ ບໍ່ມີແຕກເນາະ ຄືດີໝົດທຸກຢ່າງນີ້ ດີໝົດທຸກຢ່າງ. ໄກ່ຄູ່ເດີໂຕນີ້ເດີ ຂາຍເປັນຄູ່ເນາະ ນີ້ ນີ້ ທັງໄກ່ແມ່ໄກ່ຜູ້ເນາະ. ໂຕນີ້ນີ້ໄກ່ແມ່ ໂຕນີ້ໄກ່ຜູ້ເນາະ. ບໍ່ມີຕຳໜິຕິຕຽງເດີ ໂຕນີ້ນະ ໂຄດງາມລະ ສຸດຍອດລະນະ ໄກ່ນະ ສ່ຳນີ້ນີ້ ສຸດຍອດເລີຍລະນີ້. ເອົາ ເຂົ້າມາເບິ່ງ ເຂົ້າມາຊົມ ແລ້ວກໍກົດໄລກົດແຊ ແລ້ວກໍຟັງຂ້ອຍໂຄສະນາໄປພ້ອມເນາະ ຟັງຂ້ອຍຂາຍໄປພ້ອມເນາະ. ຖ້າວ່າທ່ານໃດມີພີ່ນ້ອງເນາະ ຢາກໄດ້ໄກ່ໄດ້ເປັດເນາະ ແຕ່ວ່າເປັດມື້ນີ້ນີ້ຍັງບໍ່ໄດ້ເອົາມາ ໝົດກ່ອນເນາະ ເປັດ ຍັງໄກ່ເນາະ. ໂອເຄ ຢາກໄດ້ເປັດໄດ້ໄກ່ຫັ້ນນະ ເຮົາສາມາດ ເຮົາມີບໍລິການໄປສົ່ງເຖິງທີ່ເນາະ ຂໍແຕ່ເຈົ້າໃຈແທ້ ເຈົ້າເອົາແທ້ເດີ. ລາຄານີ້ໄປກັນໄດ້ເນາະ ລາຄາໄປກັນໄດ້. ໂອເຄ ມີບໍລິການສົ່ງເຖິງທີ່ເນາະ ກໍຄືຂ້ອຍຈະຕັ້ງກະຕ່ານີ້ໄປຮອດໜ້າເຮືອນ ເຈົ້າຈະມາເລືອກຊື້ເອົາເລີຍເນາະ. ຖ້າວ່າຜູ້ໃດບໍ່ຢາກອອກຕະຫຼາດຊີ້ເນາະ ບໍ່ຢາກອອກຕະຫຼາດ ຫຼືວ່າບໍ່ມີອັນໃສ່ໄກ່ ຫຼືວ່າບໍ່ໄດ້ມາຕະຫຼາດ ແລ້ວຢາກໃຫ້ໄປສົ່ງ ກໍທັກທາຍເຂົ້າມາເນາະ. ສະເພາະໂພນສະຫວັນຊຽງຂວາງເດີ ສະເພາະໂພນສະຫວັນຊຽງຂວາງ ເຂດທີ່ໃກ້ຄຽງເນາະ ເຂດທີ່ໃກ້ຄຽງ ບໍ່ເກີນ 5 ກິໂລແມັດເນາະ ບໍ່ເກີນ 5 ກິໂລແມັດ ສົ່ງຟຣີ. ໂອເຄ ຖ້າວ່າເກີນ 5 ກິໂລແມັດຂຶ້ນໄປ ກໍຄືຈະບວກຄ່າຝາກເດີເນາະ ບວກຄ່າຝາກຕາມໄລຍະທາງນັ້ນແຫຼະ. ໂອເຄເນາະ ເພາະວ່າລົດມັນກິນນ້ຳມັນເດີພີ່ນ້ອງ ລົດມັນກິນນ້ຳມັນເນາະ. ລາຍການທີເຈັດນະ ລາຍການທີເຈັດ ມັນໃຜຊິເປັນຜູ້ປິດເນາະ ໂລ 129,000 ກີບເນາະ. ຄູ່ນີ້ນີ້ມີຢູ່ ລາຍການທີເຈັດນີ້ມີຢູ່ ລາຍການທີເຈັດນີ້ມີຢູ່ 2 ກິໂລນະ ໂຕລະໂລ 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 ພໍດີກິນແຊບກິນງາມເລີຍເນາະ. ເຮັດຮີດເຮັດຄອງກໍໄດ້ເນາະ ຫຼືເອົາໄປລ້ຽງກໍໄດ້ເນາະ ໃຜຢາກເອົາໄປລ້ຽງກໍໄດ້ເນາະ. ໄກ່ນີ້ມາດຕະຖານຢູ່ແລ້ວເນາະ ເອົາໄປ ສ່ຳນີ້ນີ້ພໍດີເອົາໄປລ້ຽງເລີຍເນາະ ໄປລ້ຽງໄດ້ແຜ່ລູກດີເນາະ. ຄືເຊື້ອໄກ່ນີ້ຂ້ອຍເຄີຍລ້ຽງ ຂ້ອຍເຄີຍລ້ຽງແລ້ວ ໂຕນີ້ນີ້ມັນຈະໄວເດ້ ໄວເນາະ. ໄກ່ແບບນ້ອຍໆແບບນີ້ນີ້ມັນໄວ ໄຂ່ໄວເນາະ ໄຂ່ໄວ ແລ້ວກໍມັນຟັກແຕກລະບຶດດຽວ ແລ້ວມັນກໍປ່ອຍລູກລະຟັກ ໄຂ່ລະຟັກອີກເນາະ ມັນໄວ. ປີໜຶ່ງນີ້ປະມານຢູ່ສີ່ສໍ້ຫ້າສໍ້ເນາະ ໂຕມັນ ບາງໂຕມັນໄວກໍໄດ້ຫົກສໍ້ເນາະ. ຄືໄກ່ບາງເຊື້ອນີ້ມັນຈະປີໜຶ່ງຈະໄດ້ແຕ່ສາມເທື່ອເນາະ ສາມເທື່ອຫຼືສີ່ເທື່ອນີ້ ແຕ່ວ່າໄກ່ນ້ອຍໆແບບຊີ້ນະ ຄືໄກ່ແມ່ໂຕນີ້ນີ້ນະ ມັນໄວເດ້ ປະມານຫ້າເທື່ອຫົກເທື່ອເດ້. ໂຕທີ່ໄວແທ້ໆກໍບໍ່ເຈັດເທື່ອນີ້ບໍ່ຮອດເນາະ ປະມານຫົກເທື່ອນະ ເອົາໄຂ່ເນາະ ໄຂ່ຟັກປະມານຫົກເທື່ອຕໍ່ປີເນາະ. ໄກ່ແນະນຳໂຕນີ້ເນາະ ແນະນຳໄກ່ແບບນີ້ເດີ ໄກ່ນ້ອຍໆແບບນີ້ເດີ ມັນໄວເດີ ມັນໄຂ່ໄວເນາະ ໄຂ່ໄວ ຟັກໄວ ແລ້ວກໍໄດ້ລູກຫຼາຍອີກນີ້. ເອົາ ຝາກກົດໄລກົດແຊແດ່ເດີ ຝາກກົດໄລກົດແຊແດ່ເດີ ເປັນລາຍການທີເຈັດແລ້ວ. ໂອເຄ ອີ່ແມ່ວ່າມາສົ່ງແລ້ວຈຶ່ງຈ່າຍເງິນໄດ້ບໍ່? ໂອເຄ ໄດ້ ໄດ້ ສົ່ງແລ້ວ ຮອດໜ້າບ້ານແລ້ວຈຶ່ງຈ່າຍເງິນກໍໄດ້ເດີ ບໍ່ໂອນມັດຈຳກ່ອນກໍໄດ້ ຂໍແຕ່ເຈົ້າເອົາແທ້ເນາະ. ໂອເຄ ປິດໄປລາຍການທີໜຶ່ງ ແລະ ລາຍການທີສອງ ປິດໄປເນາະ ໄກ່ແມ່ຂາວ ໄກ່ແມ່ແກ້ວກັບໄກ່ແມ່ດຳປິດແລ້ວ. ຍັງລາຍການທີສາມ ຫາລາຍການທີເຈັດເນາະ ລາຍການທີເຈັດກໍຄືໄກ່ຄູ່ເນາະ ມື້ອື່ນໃຜຊິສູ່ຂວັນຫັ້ນນະ ບໍ່ຢາກໄປອອກຕະຫຼາດແຕ່ເຊົ້ານະ ຂ້ອຍໄປສົ່ງໃຫ້ໄດ້ເດີ 6 ໂມງເຊົ້າເລີ່ມສົ່ງເນາະ 6 ໂມງເຊົ້າເລີ່ມສົ່ງ. ໂອເຄ ທັກເຂົ້າເບີວັອດແອັບ ແລ້ວກະພິກັດມາເນາະ ພິກັດທີ່ຢູ່ມາ ໄປສົ່ງໄດ້ເດີ. ໂອເຄ ນີ້ແຫຼະເນາະ ໄກ່ແກ້ວ ໄກ່ຄູ່ເນາະ ໄກ່ຄູ່ ເອົາໄປລ້ຽງ ເອົາໄປເຮັດຂວັນ ເຮັດຮີດ ເຮັດຄອງກໍໄດ້ເນາະ ນີ້ເນາະ. ເຊື້ອນີ້ມັນໄວເນາະ. ໂອເຄ ນີ້ ເອົາ ຖ້າວ່າສົນໃຈລາຍການໃດກໍທັກເຂົ້າມາເນາະ ຍັງຢູ່ຫ້າລາຍການເດີ ຍັງລາຍການທີສາມຫາລາຍການທີເຈັດ. ລາຍການທີໜຶ່ງກັບລາຍການທີສອງມີຄົນປິດໄປແລ້ວ ມື້ໜ້າເຊົ້າກໍຕ້ອງໄດ້ໄປສົ່ງເຂົາເນາະ. ມື້ນີ້ນີ້ກໍປິດໄປຢູ່ແປດລາຍການເນາະ ປິດໄປແປດລາຍການທີ່ອອກໄປສົ່ງທາງນອກ ແຕ່ບໍ່ທັນຖ່າຍຣີວິວໃຫ້ພີ່ນ້ອງເບິ່ງເນາະ. ດຽວຕໍ່ນີ້ໄປຈະມາຣີວິວໃຫ້ທຸກຄົນເບິ່ງເນາະ. ຜູ້ທີ່ສັ່ງນຳກໍໂອເຄ ສົ່ງເຖິງບ້ານເດີພີ່ນ້ອງເດີ. ຊຽງຂວາງເດີ ສະເພາະຊຽງຂວາງ ມີບໍລິການສົ່ງໄກ່ເຖິງບ້ານຂອງທ່ານແລ້ວມື້ນີ້ນະ. ຖ້າວ່າບໍ່ຢາກໄປຕະຫຼາດນະ ທັກເຂົ້າມາເນາະ ຢູ່ບ່ອນໃດ ບໍ່ເກີນ 5 ກິໂລແມັດໄປສົ່ງຟຣີເດີເນາະ. ໄປຮອດແລ້ວເຈົ້າກໍເລືອກເອົາເລີຍເນາະ ຈະຕາກເປັນກະຕ່າຫັ້ນໄປເລີຍເນາະ ໃສ່ກະຕ່າຫັ້ນໄປ ແລ້ວກໍເອົາຊິງໄປພ້ອມ. ເຈົ້າເລືອກເອົາຢູ່ກະຕ່າຫັ້ນເລີຍເນາະ ຄືກັບເຈົ້າໄປຊື້ຕະຫຼາດເລີຍເນາະ. ຄວາມໝາຍກໍຄືຂ້ອຍຍົກເອົາໄກ່ໃສ່ກະຕ່າ ຫຼືວ່າຍົກເອົາອັນຕະຫຼາດຫັ້ນໄປໃສ່ໜ້າເຮືອນຂອງເຈົ້າເລີຍ ເຈົ້າມາເລືອກເອົາເລີຍເນາະ. ເອົາ ຝາກບອກພີ່ນ້ອງເດີ ຝາກບອກພີ່ນ້ອງເດີ ຫາກໍເປີດບໍລິການເນາະ ເຈົ້າດຽວເນາະ ເຈົ້າເຢີພໍ່ຄ້າຊຽງຂວາງເນາະ ເຈົ້າເຢີພໍ່ຄ້າຊຽງຂວາງ ຢ່າລືມມາສະໜັບສະໜູນຊ່ວຍເດີ. ເອົາ ເວົ້າຫຼາຍມັນກໍອິດກໍເມື່ອຍໄດ້ລະ ກິນນ້ຳກ່ອນ ກິນນ້ຳກິນຢາບຳລຸງແດ່ ກິນນ້ຳກິນຢາບຳລຸງແດ່ ກິນນ້ຳກິນຢາບຳລຸງແດ່. ແລ້ວຈະມາແນະນຳວິທີການຮັກສາສຸຂະພາບແດ່ໜ້ອຍໜຶ່ງເນາະ ເພາະວ່າບາງຄົນກໍຖາມມາຫຼາຍເນາະວ່າ ຜ່ານມາກິນຢາຫຍັງແດ່ ຄືວ່າດີ ຫຼືວ່າຟື້ນມາໄດ້ເນາະ. ດຽວຈະມາແນະນຳເນາະ ໂຕນີ້ເລີຍເນາະ ໂຕນີ້ເລີຍເນາະ ຄືນີ້ໆໆ ຮາເບີລາຍເນາະ ຮາເບີລາຍນິວທຣິຊັນນະ ຮາເບີລາຍນິວທຣິຊັນ ໂຕນີ້ເລີຍເນາະ ຮາເບີລາຍນິວທຣິຊັນ. ເຂົ້າໄປເບິ່ງຢູ່ເຟສໄດ້ເນາະ ເຂົ້າໄປເບິ່ງຢູ່ເຟສໄດ້ເນາະ. ໃຜຕ້ອງການຈ່ອຍຜອມແຫ້ງ ຈ່ອຍຜອມແຫ້ງ ເລືອດແລ່ນບໍ່ດີ ປວດກ້າມເນື້ອຕົນໂຕນີ້ ເອົາເປັນຊຸດເນາະ ເອົາເປັນຊຸດໄປເລີຍ. ໂຕນີ້ກິນດີແນ່ນອນ ຂ້ອຍລອງມາແລ້ວນີ້. ສະໄໝທີ່ວ່າກິນເຂົ້າກິນນ້ຳບໍ່ໄດ້ ກິນແລ້ວມັນອອກແຕ່ທາງເກົ່ານະ ກໍໂຕນີ້ແຫຼະຊ່ວຍຊີວິດຂອງຂ້ອຍເນາະ. ແລ້ວກໍຂອບໃຈທຸກຄົນທີ່ສະໜັບສະໜູນເນາະ. ຜ່ານມາກໍຄືອອກມາຂໍເງິນຕະຫຼອດເນາະ ເຫັນບໍ່? ທຸກຄົນເຫັນບໍ່? ອອກມາຂໍເງິນປິ່ນປົວຕົວເອງ ແຕ່ຕອນນີ້ບໍ່ຂໍໃຫ້ຊ່ອຍເງິນແລ້ວ ຂໍໃຫ້ຊ່ອຍຊື້ໄກ່ ຊ່ອຍຊື້ໄກ່ເດີ. ໂອເຄ ອັນນີ້ກໍກິນຫຼັງອາຫານເດີເນາະ ຫຼັງອາຫານປະມານ 30-40 ນາທີ. ມື້ໜຶ່ງສອງເທື່ອເນາະ ເຊົ້າເທື່ອໜຶ່ງ ແລງເທື່ອໜຶ່ງເນາະ. ນີ້ ສິນຄ້າຄຸນນະພາບ ຮັບປະກັນ ກິນໄດ້ເນາະ ບໍ່ຢ້ານ. ໂຕນີ້ມັນບໍ່ແມ່ນຢາເດີ ແນະນຳວ່າມັນບໍ່ແມ່ນຢາ ແຕ່ມັນເປັນອາຫານເສີມເພື່ອສຸຂະພາບເນາະ. ໂຕນີ້ຄືຊື່ດຽວກັນເນາະ ຊື່ດຽວກັນ ຊື່ອັນດຽວກັນເມື່ອກີ້ເນາະ. ຄືເປັນພາສາອັງກິດເນາະ Herbalife Nutrition ເນາະ ໂຕນີ້ ນີ້ ໂຕນີ້ນີ້ ກິນໄດ້ ຮັບປະກັນ ກິນໄດ້ເນາະ ໂຕນີ້ ກິນແລ້ວຕຸ້ຍຜີດີງາມ ກິນເຂົ້າແຊບ ກິນນ້ຳແຊບເນາະ. ກິນນ້ຳນີ້ປະມານມື້ 2 ລິດ 3 ລິດພຸ້ນແຫຼະ ຂ້ອຍກິນຍາມນີ້. ໂອເຄ ກໍຈະມາແບບງ່າຍໆແບບນີ້ແຫຼະ ຝາກກົດໄລກົດແຊເປັນກຳລັງໃຈກັນນະໄປ ໃນອະນາຄົດເນາະ ຕິດຕາມຫາຂ້າພະເຈົ້າໄປແດ່ວ່າອະນາຄົດຊິເປັນແນວໃດ ຈະມາເລົ່າເລື່ອງປະສົບການໃນຊີວິດໃຫ້ທຸກຄົນໄດ້ຟັງນຳກັນ ຈະມີຊ່ອງໜຶ່ງທີ່ຂ້າພະເຈົ້າຈະມາເລົ່າເປັນພາສາມົ້ງເນາະ ຖ້າວ່າຜູ້ໃດບໍ່ເຂົ້າໃຈພາສາລາວ ໄປຕິດຕາມຊ່ອງທີ່ຈະມາເລົ່າເປັນພາສາມົ້ງເນາະ ດຽວຂ້າພະເຈົ້າຈະເອົາລົງຢູ່ໃນຄອມເມັນເນາະ ຊ່ອງພາສາມົ້ງເນາະ ຄືສະໝຸນໄພເຈົ້າເຢີນະ ສະໝຸນໄພເຈົ້າເຢີຄືນຊີບເພື່ອທຸກຄົນເນາະ ໂອເຄ ຕິດຕາມກັນເນາະ ແລ້ວມື້ນີ້ກໍຊິມາທາງນີ້ແຫຼະ ດື່ມເພື່ອສຸຂະພາບ ຮັກສາສຸຂະພາບດີໆເດີພີ່ນ້ອງເດີ ຖ້າໃຜບໍ່ເຄີຍປ່ວຍໃຜເຈັບນີ້ບໍ່ຮູ້ເນາະ ບໍ່ຮູ້ວ່າເວລາເຈັບປວດແນ່ມັນເປັນແນວໃດ ຂ້ອຍກໍຄືຄົນໜຶ່ງທີ່ຜ່ານຈຸດນັ້ນມາເນາະ ກໍຍ້ອນວ່າມີທຸກຄົນນັ້ນແຫຼະ ມີທຸກຄົນເປັນກຳລັງໃຈໃຫ້ ຖ້າບໍ່ມີພວກທ່ານ ຖ້າບໍ່ມີພວກທ່ານຫັ້ນນະ ມື້ນີ້ອາດຈະບໍ່ມີຂ້ອຍກໍໄດ້ເນາະ ແຕ່ວ່າກໍຍ້ອນມີທຸກຄົນ ມື້ນີ້ກໍຈຶ່ງມີຂ້ອຍເນາະ ເອົາ ຂອບໃຈເດີເນາະ ເອົາ ຂອບໃຈທັງຜູ້ທີ່ມາປິດຍອດມື້ນີ້ ແລ້ວກໍປິດຍອດໃນໄລນີ້ເນາະ ຜູ້ທີ່ມາປິດຍອດຢູ່ຕະຫຼາດ ແລ້ວກໍທັງມາປິດຍອດຢູ່ໄລນີ້ເນາະ ເຈັດລາຍການນີ້ເດີ ໃຫ້ສະເພາະແຕ່ເຈັດລາຍການ 129,000 ກີບຕໍ່ກິໂລກຣາມເນາະ ສະເພາະຄົນທີ່ບໍ່ທັນເນາະ ຄົນທີ່ບໍ່ທັນຫັ້ນນະ ຢູ່ຕາມ ຢູ່ໄລນີ້ຫັ້ນນະ ຖ້າວ່າມື້ໜ້າເຈົ້າມາຊື້ນຳຂ້ອຍຢູ່ຕະຫຼາດຫັ້ນນະ ເຈົ້າແຄປເອົາໂຕນີ້ເນາະ ແຄປເອົາໂຕນີ້ນີ້ ແລ້ວເຂົ້າມາເອົາຢູ່ຫັ້ນເລີຍກໍໄດ້ເນາະ ເອົາ ດຽວເບິ່ງແຊັດກັນ ປິດສອງ ເບີ ກ 4 ກ 4 ໂອ້ຍ ລືມເບິ່ງ WhatsApp ເນາະ ເພິ່ນຖາມຢູ່ WhatsApp ໜຶ່ງ ສອງ ສາມ ສີ່ ນີ້ເດີ ກ 4 ເອີຍ ກ 4 ດຽວມັນຊິຍາວເກີນບັດນີ້ ກ 4 ກ 4 ນີ້ ອ້າວ ຄອມເມັນມາ ໂອເຄ ກ 4 ຜູ້ດຽວກັນເນາະ ໂອເຄ ກ 4 ເດີ ນີ້ໆ ກ 4 ກ 4 ເອົາ ນີ້ ເບິ່ງເລີຍເດີ ກ 4 ເດີ ພີ່ນ້ອງເດີ ກ 4 ໂຕໄກ່ງາມໆເນາະ ໄກ່ຜູ້ງາມໆນີ້ ຢາກໄດ້ໄປເຮັດເຊື້ອເຮັດແນວກໍໄດ້ເດີ ໂຕນີ້ ມັນບິນເນາະ ຄືບໍ່ມັດໄວ້ແບບນີ້ນີ້ ມັນຈະວາງບໍ່ໄດ້ເນາະ ເຮົາຈະມາໄລ່ບໍ່ໄດ້ ມັນຈະປີນຄຸລ່ວງຄຸເລ່ງທົ່ວເຮືອນເນາະ ມັດໄວ້ແບບນີ້ແຫຼະ ໂອເຄ ລາຄາເທົ່າໃດ? ໂອເຄ ກ 4 ນີ້ເນາະ ກ 4 ໂອ້ຍ ຢ່າບິນ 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 ກ 4 ແມ່ນ 2 ໂລ 2 ເດີ 2 ໂລ 2 ພີ່ນ້ອງ 2 ໂລ 2 ກ 4 ແມ່ນ 283,800 283,800 ເດີ ໂອເຄ ຖ້າວ່າປິດກໍ ດຽວເພິ່ນຊິປິດບໍ່ເນາະ ດຽວເຮົາຈະໄປຕອບແຊັດ ແລ້ວຈະເອົາມາໂຊໃຫ້ທຸກຄົນເບິ່ງເນາະ ໂອເຄ ມື້ນີ້ກໍຈະມາເທົ່ານີ້ແຫຼະ ລົມຍາວກໍທຸກຄົນຊິບໍ່ເບິ່ງເນາະ ເອົາໄວ້ມື້ໃໝ່ນະ ເອົາໄວ້ມື້ໃໝ່ຈະແຈ້ງທຸກຄົນໄດ້ຮູ້ເນາະ ຈະມາໄລມື້ໃດ ຈະມາຈັດໂປແບບນີ້ນີ້ ສົ່ງຮອດໜ້າບ້ານເດີ ໂອເຄ ໂລ 129,000 ກີບເນາະ ທັກທາຍເຂົ້າມາໄດ້ເດີ ເອົາ ຂອບໃຈ ຂອບໃຈ ມື້ນີ້ກໍມາເທົ່ານີ້ເນາະ ຕົ້ມ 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 ອ້າຍແສງ ຂອບໃຈ ມາຢາມເດີ ມາຢາມເນາະ ຕົ້ມໄກ່ ດຽວຈະຈັດສູດສະໝຸນໄພນ້ອງຊາຍແຂງແຮງໃຫ້ ຕົ້ມໄກ່ສະໝຸນໄພນ້ອງຊາຍແຂງແຮງ ຈັດໃຫ້ເດີ ຕົ້ມ ຕົ້ມ ມັນວ່າ ເອົາ ແລະ ທ້າຍນີ້ກໍຂໍອວຍພອນໃຫ້ໃສ່ທຸກຄົນທີ່ເຂົ້າມາສະໜັບສະໜູນ ແລ້ວກໍກົດຕິດຕາມ ແລ້ວກໍຜ່ານມາເຄີຍຊ່ວຍເຫຼືອ ໃຫ້ມີສຸຂະພາບແຂງແຮງ ທັງຈິດໃຈ ຮ່າງກາຍ ແລ້ວກໍປະສົບຜົນສຳເລັດໃນໜ້າທີ່ການງານ ການເງິນ ການຄ້າການຂາຍ ໃຫ້ລ່ຳລວຍໝັ້ນຍືນ ນັບຕັ້ງແຕ່ມື້ນີ້ໄປ ພວກເຮົາຄືຄອບຄົວດຽວກັນເນາະ ສະໜັບສະໜູນກັນໄປເນາະ ໃຫ້ທຸລະກິດຈະເລີນຮຸ່ງເຮືອງເນາະ ຢູ່ດີມີແຮງ ຢູ່ດີກິນແຊບເນາະ ຢູ່ແຈບກິນເອັນເນາະ ບໍ່ໄດ້ຄວາມໄຂ້ບໍ່ໃກ້ ຄວາມເຈັບບໍ່ມາເຄີເນາະ ໂອເຄ ເອົາ ເທົ່ານັ້ນແຫຼະ ເອົາ ສາທຸ ສາທຸ ເອົາ ຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ ແລ້ວກໍກົດໄລກົດແຊ ແລ້ວກໍຂອບໃຈສອງຄົນທີ່ປິດໄປສອງລາຍການເນາະ ລາຍການທີສາມກໍຄືຍັງເຄຍລາຄາກັນຢູ່ເນາະ ໂອເຄ ເອົາ ຂອບໃຈ ຂອບໃຈ ຊື້ແບບນີ້ນີ້ສຸດຄຸ້ນພີ່ນ້ອງ ເອົາ ຕິດຕໍ່ກັນເຂົ້າມາຫຼາຍໆເດີ ຂອບໃຈ.